ທີ່ໄດ້ມີປະຊາສັດທາໃນພະພຸດທະສາສະໜາ ກະເພື່ອລະນຶກເຖິງແກ່ບຸນຄຸນຂອງບິດາມານດາ ປູ່ຍ່າຕາຍາຍ ຄືດັ່ງພໍ່ສົມພົງເພິ່ນໄດ້ກ່າວນຳໄປແລ້ວນັ້ນ. ໃນມື້ນີ້ເພິ່ນຈຶ່ງໄດ້ນິມົນຄູບາອາຈານມາສູດຈະເລີນພະພຸດທະມົນ ເປັນສຸມົງຄຸນ ຖວາຍ ພັດຕາຫານ ຕົ້ນກະລະພຶກ ແລະ ຜ້າໄຕຈີວອນທັງຫຼາຍເຫຼົ່ານີ້ ກະຂໍອະນຸໂມທະນາ ເຊິ່ງເພິ່ນກໍເຄີຍເຮັດມານີ້ກະຫຼາຍປີແລ້ວແຫຼະ ຕໍ່ໆກັນມາ ໃນການບຳເພັນບຸນກຸສົນໃຫ້ຄອບຄົວເພິ່ນນະ. ເພິ່ນກະຖືວ່າມີໜ້ອຍກະເຮັດໜ້ອຍ ມີຫຼາຍກະເຮັດຫຼາຍ ຕາມຈຳນວນນີ້ແຫຼະ ຕາມແຮງສັດທາເນາະ ຕາມແຮງສັດທາ. ກະຖືວ່າບໍ່ເປັນຫຍັງ ດັ່ງນັ້ນກະຖືວ່າເປັນສິ່ງທີ່ປະເສີດເລີດລ້ຳ ແລະກະໃນຖານະທີ່ພວກທ່ານເປັນລູກເປັນຫຼານ ຮູ້ຈັກບຸນຄຸນຂອງບັນພະບຸລຸດ ຢ່າງທີ່ຫຼາຍພວກປີໜຶ່ງເຮົາເຮັດເທື່ອໜຶ່ງ ກະຍັງດີ ມານິມົນຄູບາອາຈານມາສູດມົງຄຸນເຮືອນຊານໃຫ້ບໍ ຫຼືວ່າຖວາຍຈະຕຸປັດໄຈ ຈະທຳ ໄຫວ້ວັດທານເພນ ມີຫຼາຍຫຍັງກະຖືວ່າເຮົານັ້ນຮູ້ຈັກການກິນມູນ ກິນມູນຂອງພໍ່ຂອງແມ່ ປູ່ຍ່າຕາຍາຍເປັນ ກິນແນວໃດ ກໍຄຸນງາມຄວາມດີເພິ່ນລ້ຽງເພິ່ນເກືອເຮົາມາເດ້ ພໍ່ແມ່ເຮົາເນາະ ເຮົາຊິລືມບຸນລືມຄຸນເພິ່ນໄດ້ບໍ່? ສະນັ້ນແມ່ນວ່າປີໜຶ່ງເຮົາມີໂອກາດ ເຮົາໄດ້ທຳບຸນສ່ຳນີ້ ກໍຖືວ່າເຮົາໄດ້ທຳດີແລ້ວ ເປັນລູກຜູ້ປະເສີດ ເປັນຫຼານຜູ້ປະເສີດໃຫ້ແກ່ພໍ່ແກ່ແມ່ ແລະກໍຍັງເພື່ອເປັນການສ້າງນຳການທຳບຸນໃຫ້ແກ່ຕົນເອງ ໃຫ້ແກ່ຕົນເອງໄວ້ ໃຫ້ແກ່ຕົນເອງ ເພື່ອປະຄັບປະຄອງເຮົາໄປສູ່ປະລະໂລກໃນພາຍພາກຂ້າງໜ້າກໍດີ ເຮົາຢູ່ໃນປັດຈຸບັນນີ້ກໍດີ ບຸນກຸສົນທີ່ພວກເຮົາທຳບຳເພັນນີ້ ກໍມາຄ້ຳມາຊູເຮົາ. ເຮົາມີພໍຢູ່ພໍກິນ ກະນີ້ກະບຸນເຮົາ ເຮົາບໍ່ເຈັບບໍ່ໄຂ້ບໍ່ເປັນຫຍັງກະບຸນເຮົາ ກະບຸນອັນນີ້ລະ ບຸນເຮົາທຳຄຸນງາມຄວາມດີນຳພະພຸດທະສາສະໜາ ບຸນທີ່ພວກເຮົາທຳຄວາມດີແກ່ພໍ່ແກ່ແມ່ ແກ່ຍາຕິໂກຕິກາທັງຫຼາຍ. ສະນັ້ນໃນມື້ນີ້ ໃນເທື່ອນີ້ກໍມີພໍ່ສົມພົງໄດ້ມາພາລູກພາຫຼານ ພາກິນພາທານ ພາໄຫວ້ພາຮັບສິນຖວາຍທານຕ່າງໆ ເພິ່ນກໍໃນຖານະຜູ້ເປັນຜູ້ໃຫຍ່ ເປັນພີ່ເປັນນ້ອງຂອງພວກທ່ານ ກໍບໍ່ປະບໍ່ຖິ້ມລູກຖິ້ມຫຼານ ແລະ ມາພາລູກພາຫຼານເຮັດໃນມື້ດຽວນັ້ນ ອາດຕະມາກໍຂໍຕາງໜ້າຄະນະສົງຂໍອະນຸໂມທະນາບຸນກຸສົນທັງຫຼາຍທີ່ຄອບຄົວຂອງພໍ່ຄຳແສງ ແລະ ພີ່ໆນ້ອງໆໄດ້ກະທຳບຳເພັນແລ້ວນີ້ ກໍຂໍໃຫ້ໄປຮອດໄປເຖິງແກ່ບຸນຄຸນຂອງບິດາມານດາ ປູ່ຍ່າຕາຍາຍ ຍາຕິໂກຕິກາ ແລະ ສັບພະສັດທັງຫຼາຍ ຕະຫຼອດຮອດເຖິງແກ່ເຈົ້າກຳນາຍເວນ ແລະ ເຈົ້າພູມສະຖານ ໃນສະຖານທີ່ເຮືອນຊານບ້ານຊ່ອງນີ້ກໍດີ ຈົ່ງມາໄດ້ຮັບຮູ້ອະນຸໂມທະນາສາທຸການ ຮັບເອົາຊຶ່ງກອງບຸນກຸສົນຜົນທານນີ້ແລ້ວ ກໍຂໍທ່ານທັງຫຼາຍນັ້ນຈົ່ງໄດ້ອຳນວຍອວຍພອນ ໃຊ້ຍ້ອນຄືນມາຄ້ຳຊູໃຫ້ແກ່ພໍ່ຄຳແສງ ສົມບູນຄອບຄົວລູກຫຼານ ແລະ ພີ່ນ້ອງທີ່ມາເຮັດກຸສົນໃນນີ້ ກໍໃຫ້ມີແຕ່ຄວາມສຸກຄວາມຈະເລີນ ມີອາຍຸວັນນະສຸຂະພະລະ ແລະ ອີກຕໍ່ໜ້າໄປນີ້ບໍ່ພໍເທົ່າໃດວັນ ບໍ່ພໍເທົ່າໃດເດືອນ ປີໃໝ່ລາວເຮົາກໍຊິໄດ້ກ້າວເຂົ້າມາແລ້ວ ກໍຖືພວກທ່ານທຳບຸນ ທຳບຸນສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ລາວເຮົາໄປພ້ອມໆກັນ. ໄດ້ບຸນໄດ້ກຸສົນນຳກອງບຸນກຸສົນນີ້ ກໍຂໍໃຫ້ທ່ານມີແຕ່ຄວາມສຸກຄວາມຈະເລີນ ອາຍຸວັນນະສຸຂະພະລະ ນຶກຄິດແມ່ນມາດປາດຖະໜາສິ່ງໜຶ່ງປະການໃດເປັນບຸນເປັນກຸສົນ ກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາສິ່ງໜຶ່ງປະການນັ້ນດ້ວຍເທີ້ນ. ສາທຸ.